ສະບາຍດີ FC ທຸກຄົນ. ບານໂລກປີນີ້ກໍຄືປີ 2026 ນີ້ເນາະ, ຫຼາຍຄົນກໍອຶດຫຼັບອຶດນອນນຳກັນພີ່ນ້ອງ, ເພາະວ່າບານໂລກນີ້ຈັດຂຶ້ນຢູ່ປະເທດສະຫະລັດອາເມລິກາ, ເວລາມັນຈະບໍ່ຄືກັບຢູ່ອາຊີພີ່ນ້ອງເນາະ. ເຮົາກາງຄືນ ເຂົາກາງເວັນ, ເຂົາກາງເວັນ ເຮົາກາງຄືນ. ສະນັ້ນ ການແຂ່ງຂັນກິລາບານໂລກນີ້ນະ ຢູ່ຄົນລະທະວີບ, ກໍຖືວ່າທະວີບອາຊີນີ້ຫຼາຍປະເທດເນາະ, ໂດຍສະເພາະກໍຄືປະເທດລາວຂອງເຮົານີ້ ຫຼາຍຄົນກໍອຶດຫຼັບອຶດນອນນຳກັນພີ່ນ້ອງເນາະ, ຕິດຕາມນຳກັນມາຊຸມື້. ມື້ນີ້ວັນທີ 12 ເດືອນ 7 2026 ກໍຖືວ່າເປັນການແຂ່ງຂັນໃນຮອບແປດທີມສຸດທ້າຍເນາະ, ກໍຖືວ່າໄດ້ຄົບສີ່ທີມໄປແລ້ວພີ່ນ້ອງເນາະ, ກໍຖືວ່າຕໍ່ໄປນີ້ກໍແມ່ນຮອບສີ່ທີມສຸດທ້າຍພີ່ນ້ອງ. ໃນສີ່ທີມສຸດທ້າຍປີນີ້ກໍມີປະເທດໃດແດ່ເນາະ, ນັ້ນກໍຄື ໜຶ່ງ ຝຣັ່ງເສດພີ່ນ້ອງ, ສອງກໍຄືທີມອາເຈນຕິນາ, ສາມກໍຄືທີມສະເປນ ແລະ ສຸດທ້າຍນັ້ນກໍຄືທີມອັງກິດພີ່ນ້ອງ, ທີມທີສີ່ເນາະ. ແລະ ໃຜຍັງຈື່ບໍ່ 4 ປີຄືນຫຼັງ ບານໂລກພີ່ນ້ອງ ກໍຄືປີ 2022 ທີ່ຈັດຂຶ້ນຢູ່ປະເທດກາຕາພີ່ນ້ອງເນາະ, ກໍຖືວ່າປີນັ້ນທາງຟີຟາເພິ່ນໃຫ້ຈັດຂຶ້ນເນາະ, ຕົກລົງໃຫ້ຈັດຂຶ້ນຢູ່ປະເທດກາຕາ, ກໍຖືວ່າເປັນປະເທດທຳອິດໃນເຂດຕາເວັນອອກກາງພີ່ນ້ອງ, ໃນບັນດາປະເທດຕາເວັນອອກກາງເນາະ. ຖືວ່າປະເທດກາຕາເປັນເຈົ້າພາບປີນັ້ນ ກໍຈັດຂຶ້ນໃນການແຂ່ງຂັນໃນຊ່ວງລະດູໜາວເນາະ, ກໍຄືວ່າໃນຊ່ວງເດືອນພະຈິກພີ່ນ້ອງ. ປີນັ້ນ ປີ 2022 ສີ່ທີມສຸດທ້າຍເນາະ, ມີທີມໃດແດ່ພີ່ນ້ອງທີ່ເຂົ້າຮອບໃນສີ່ທີມສຸດທ້າຍ? ນັ້ນກໍຄື ໜຶ່ງ ຝຣັ່ງເສດເນາະ, ສອງ ທີມໂຄຣເອເຊຍ, ສາມ ທີມອາເຈນຕິນາ ແລະ ທີມທີສີ່ນັ້ນກໍຄືທີມໂມຣົກໂກພີ່ນ້ອງເນາະ. ກໍຖືວ່າປີນັ້ນກັບປີນີ້ມີສອງທີມພີ່ນ້ອງ ຍັງຮັກສາຄວາມແຂງແກ່ນໄດ້, ຮັກສາຄວາມເກົ່າ ຖືວ່າເກັ່ງທີ່ສຸດພີ່ນ້ອງເນາະ, ນັ້ນກໍຄືຝຣັ່ງເສດ ແລະ ອາເຈນຕິນາເນາະ, ເຂົ້າມາໃນປີນີ້ ໃນຮອບສີ່ທີມປີນີ້ສຸດທ້າຍຈົນໄດ້ພີ່ນ້ອງ. ສ່ວນປະເທດໂຄຣເອເຊຍ ແລະ ໂມຣົກໂກ ຖືວ່າຖອຍຫ່າງລົງໄປໜ້ອຍໜຶ່ງເນາະ. ທີມທີ່ເຂົ້າມາແທນທີ່ໃນສອງທີມນັ້ນປີນີ້ກໍຄືທີມມາຈາກອັງກິດ ແລະ ທີມມາຈາກສະເປນພີ່ນ້ອງເນາະ. ໃນຊ່ວງປີ 2022 ບານໂລກປີນັ້ນ ກໍຖືວ່າທີມໄປຊິງເອົາທີສາມ ນັ້ນກໍຄືທີມໂມຣົກໂກກັບທີມໂຄຣເອເຊຍເນາະ, ສຸດທ້າຍມາໂຄຣເອເຊຍໄປຄອງອັນດັບທີສາມໄປເນາະພີ່ນ້ອງເນາະ. ສ່ວນທີມຊິງເອົາທີໜຶ່ງ ເອີ້ນວ່າທີມຊິງແຊມເນາະ, ນັ້ນກໍຄືຝຣັ່ງເສດ ແລະ ອາເຈນຕິນານີ້ພີ່ນ້ອງ. ປີນັ້ນຖືວ່າສອງທີມນີ້ຕໍ່ສູ້ກັນ ຖືວ່າດຸເດືອດເລີຍພີ່ນ້ອງ. ຄົບຮອບ 120 ນາທີ ຖືວ່າສະເໝີກັນ 3 ຕໍ່ 3 ເນາະ. ສຸດທ້າຍມາກຳມະການໄດ້ຕັດສິນດວນຈຸດໂທດພີ່ນ້ອງ. ກໍຖືວ່າຜ່ານການດວນຈຸດໂທດ ກໍຖືວ່າທີມໃດແຂງແກ່ນ ທີມໃດແມ່ນຢຳທີ່ສຸດ ແລະ ທີມໃດໜຽວທີ່ສຸດນັ້ນ ກໍຍົກໃຫ້ກັບທີມອາເຈນຕິນາພີ່ນ້ອງ, ສາມາດຄອງແຊມໄປໄດ້ເນາະ, ຊະນະທີມຈາກຝຣັ່ງເສດໄປ 4 ຕໍ່ 2 ພີ່ນ້ອງ, 4 ຕໍ່ 2 ເນາະ. ກໍຖືວ່າອາເຈນຕິນາຄອງແຊມໄປໃນປີ 2022. ປີນີ້ແຊມເກົ່າອາເຈນຕິນາຍັງແຂງແກ່ນເໝືອນເດີມເນາະ. ໃນຮອບສີ່ທີມສຸດທ້າຍປີນີ້ 2026 ນີ້ ກໍຄືຝຣັ່ງເສດ ແລະ ສະເປນ, ອັງກິດ ແລະ ອາເຈນຕິນາ. ສອງທີມນີ້ເນາະ ຝຣັ່ງເສດ ແລະ ອາເຈນຕິນາ ໃນຮອບສີ່ທີມສຸດທ້າຍປີນີ້ ຈະບໍ່ໄດ້ພົບກັນໃນຮອບນີ້ເນາະ, ໃນຮອບສີ່ທີມ ກໍຖືວ່າຫຼາຍຄົນຈັບຕາຢູ່ພີ່ນ້ອງເນາະ, ເພາະວ່າຖ້າວ່າສອງທີມນີ້ພົບກັນໃນຮອບນີ້ນະ ກໍຖືວ່າມີທີມໃດທີມໜຶ່ງຫຼົ່ນໄປແນ່ນອນເນາະ, ຈະໄປຊິງອັນທີສາມ. ແຕ່ວ່າບັງເອີນຝຣັ່ງເສດ ແລະ ອາເຈນຕິນາຈະບໍ່ໄດ້ພົບກັນໃນຮອບນີ້ເນາະພີ່ນ້ອງ. ຝຣັ່ງເສດໃນຮອບນີ້ ຝຣັ່ງເສດຈະພົບກັບສະເປນນີ້ພີ່ນ້ອງ. ສ່ວນອັງກິດພົບກັບອາເຈນຕິນາ. ຖ້າວ່າຝຣັ່ງເສດຊະນະສະເປນໄປໄດ້ ແລະ ອາເຈນຕິນາຊະນະອັງກິດໄປໄດ້ ກໍຖືວ່າວົງຈອນຊິງແຊມປີນີ້ກະບໍ່ພົ້ນຈາກຝຣັ່ງເສດ ແລະ ອາເຈນຕິນາພົບກັນຈົນໄດ້ພີ່ນ້ອງເນາະ. ແຕ່ວ່າມັນບໍ່ແນ່ນອນພີ່ນ້ອງເນາະ ບານໂລກປີນີ້ທີມໃດຈະເຂົ້າໄປຊິງແຊມແທ້ໆເນາະ ເພາະວ່າສີ່ທີມນີ້ເຂົ້າມານີ້ກໍຖືວ່າແຂງແກ່ນທີ່ສຸດເນາະ. ຖ້າວ່າຝຣັ່ງເສດບໍ່ສາມາດເອົາສະເປນໄປໄດ້ ກໍຖືວ່າສະເປນເຂົ້າໄປຊິງອັນທີໜຶ່ງເນາະ. ແຕ່ວ່າຕິດຕາມກັນພີ່ນ້ອງເນາະ ຖ້າວ່າອັງກິດກັບອາເຈນຕິນາ ທີມໃດຈະແຂງແກ່ນເນາະ. ແນວໃດກໍຢ່າພີ່ນ້ອງ ບານໂລກປີນີ້ຍັງບໍ່ແນ່ນອນເນາະ. ຫຼາຍຄົນກໍວິເຄາະວ່າວົງຈອນມີຈິງເນາະ ກະທຸກໆຄົນກຽມຮັບຊົມກັນຕໍ່ໄປພີ່ນ້ອງ. ບານໂລກປີນີ້ໃຜຈະໄປຄອງແຊມ ໃຜຈະໄປຊິງເອົາແຊມຈົນໄດ້ພີ່ນ້ອງ. ພົບກັນບານໂລກປີນີ້ອີກໃນລອບສີ່ທີມພີ່ນ້ອງ.